ຄືນນີ້ນ້ອງບອງເພິ່ນຖາມເລື່ອງເງິນ ພີ່ນ້ອງເອີຍ. ເງິນ ເກີດອີ່ຫຍັງຂຶ້ນກັບນ້ອງບອງ ນ້ອງຈຶ່ງຖາມເລື່ອງເງິນ ພີ່ນ້ອງເນາະ. ຖາມເງິນ ກໍບໍ່ຮູ້ວ່າເງິນອີ່ຫຍັງ ແຕ່ເພິ່ນຖາມເງິນນຳບ່າວຕູນນີ້ ແບບວ່າຖາມບ່າວຕູນເລື່ອງເງິນວ່າຊັ້ນຊະ ເລື່ອງ ເອົາແຜ່ເຊັດປຽກ ແຜ່ແຫ້ງກໍໄດ້. ດຽວໃຫ້ນ້ອງບອງເຊັດກ່ອນ ເຊັດເລີຍ ເຊັດເລີຍ. ບ່ອນໃດທີ່ຈະເມີນມັນເຊັດໄປກ່ອນເລີຍ. ມື້ຄືນນີ້ນ້ອງບອງເພິ່ນທັກຫາບ່າວຕູນ ຖາມເລື່ອງເງິນ ພີ່ນ້ອງເອີຍ. ບ່າວຕູນກໍຕົກໃຈ ຄິດວ່າມີແນວເຈັບແນວໄຂ້ໄດ້ປ່ວຍ ຄິດວ່າເກີດນັ້ນເກີດນີ້ ເພາະວ່າບ່າວຕູນໂທກັບບໍ່ຮັບສາຍ. ໂອ້ ແມ່ນຫຍັງນໍ ໂທຫານ້ອງອອນຊີກໍບໍ່ຮັບສາຍເດ້. ແມ່ນຫຍັງນໍ ວ່າໂທຖາມແບບວ່າມີເງິນບໍ່? ໄປ ພໍ່ແມ່ພີ່ນ້ອງເນາະ ຕອນນີ້ບ່າວຕູນກໍມາທີ່ບ້ານນ້ອງບອງ ພີ່ນ້ອງເອີຍ. ກໍມີເລື່ອງແດ່ຈັກໜ້ອຍໜຶ່ງ ພີ່ນ້ອງເນາະ. ເອົາ ກ່ອນຊິເຂົ້າໄປຫານ້ອງບອງເພິ່ນກະກາບທັກທາຍສະບາຍດີເດີ ສະບາຍດີພໍ່ແມ່ພີ່ນ້ອງໝົດສູ່ຄູ່ສູ່ຄົນ. ຍິນດີຕ້ອນຮັບຊ່ອງອາຕູນ Channel ຄືເກົ່າ ບໍ່ວ່າໃນໄທ ໃນລາວ ແລ້ວກໍຕ່າງປະເທດ ແລ້ວກໍຜູ້ໃຫຍ່ໃຈບຸນ FC ທຸກທ່ານເດີ. ມາທີ່ບ້ານນ້ອງກະເດີຍ ພີ່ນ້ອງເອີຍ. ເລື່ອງກໍມີຢູ່ວ່າ ມື້ຄືນນີ້ນ້ອງບອງເພິ່ນຖາມເລື່ອງເງິນ ພີ່ນ້ອງເອີຍ. ເງິນ ເກີດອີ່ຫຍັງຂຶ້ນກັບນ້ອງບອງ ນ້ອງຈຶ່ງຖາມເລື່ອງເງິນ ພີ່ນ້ອງເນາະ. ຖາມເງິນ ກໍບໍ່ຮູ້ວ່າເງິນອີ່ຫຍັງ ແຕ່ເພິ່ນຖາມເງິນນຳບ່າວຕູນນີ້ ແບບວ່າຖາມບ່າວຕູນເລື່ອງເງິນວ່າຊັ້ນຊະ. ເພິ່ນຖາມເລື່ອງເງິນ ບໍ່ຮູ້ວ່າເກີດຫຍັງກັບນ້ອງເນາະ. ແລ້ວກະມື້ວານນີ້ບ່າວຕູນກໍໄດ້ບອກນ້ອງເພິ່ນໄປຊ່ອຍວຽກນ້ອງກະເດີຍເພິ່ນ ນ້ອງກໍຮັບປາກວ່າຊິໄປຊ່ອຍ. ແລ້ວກະນ້ອງເພິ່ນກໍມື້ນີ້ບໍ່ເຫັນນ້ອງເພິ່ນໄປຊ່ອຍ ແລະ ຢາກຮູ້ວ່າມັນເກີດຫຍັງຂຶ້ນກັບນ້ອງບອງເພິ່ນ ມີໄຂ້ເຈັບໄດ້ປ່ວຍບໍ່ ຫຼືວ່າຈັ່ງໃດ ຫຼືວ່າອີ່ຫຍັງເກີດຂຶ້ນຈັກຢ່າງນີ້ແຫຼະບໍ່. ໂອເຄ ມີແຕ່ວ່າຊິໄປຫານຳກັນເລີຍ ແລ້ວກໍຊິໄປຮູ້ນຳກັນເລີຍ ໄປຖາມນຳກັນເລີຍວ່ານ້ອງເພິ່ນເປັນອີ່ຫຍັງ ພີ່ນ້ອງເນາະ. ແລ້ວກໍຕິດຖາມເລື່ອງເງິນເລື່ອງຄຳນີ້ ມັນເດືອດຮ້ອນຫຍັງບໍ່ ພີ່ນ້ອງເນາະ. ໂອເຄ ໄປຫານ້ອງບອງເພິ່ນ. ນີ້ ກໍຢູ່ໜ້າເຮືອນແລ້ວ ບ່າວຕູນກໍມາຊື່ໆ ບໍ່ໄດ້ມີຫຍັງດອກ ພີ່ນ້ອງເອີຍ. ມາແຕ່ຕົນແຕ່ໂຕນັ້ນແຫຼະ ມາແຕ່ເຮືອນນ້ອງກະເດີຍເພິ່ນ ໄປອັບເດດບ້ານນ້ອງກະເດີຍ ບັນຍາກາດຊາວບ້ານ ຊາວບ້ານເພິ່ນມາຊ່ວຍບູລະນະຮັກສາອະນາໄມທີ່ດິນ ທີ່ຈະສ້າງເຮືອນໃໝ່ຂອງນ້ອງກະເດີຍເພິ່ນ. ກໍຫຼາຍຄົນ ຫຼາຍຊີວິດເຕີບ ພີ່ນ້ອງເອີຍ ເພິ່ນມາຊ່ອຍ. ບ່າວຕູນກໍບໍ່ມີເງິນຊິຊື້ ເອີ້ນວ່າຊື້ປະກອບສ່ວນນ້ອງກະເດີຍເພິ່ນ ຊື້ຂອງກິນຂອງຢາກ ມີແຕ່ຊື້ນ້ຳຫວານໃຫ້ເພິ່ນ ໃຫ້ນ້ອງເພິ່ນ. ກໍບໍ່ວ່າກັນເນາະ ກໍມີສ່ຳໃດກໍຊ່ອຍໄປສ່ຳນັ້ນ ພີ່ນ້ອງເອີຍ. ທາງຊາວບ້ານເພິ່ນກໍເຂົ້າໃຈຫັ້ນແຫຼະ ນ້ອງກະເດີຍເພິ່ນກໍບໍ່ມີຫຍັງ ພີ່ນ້ອງ. ໂອເຄ ໄປຫານ້ອງບອງເພິ່ນ ພີ່ນ້ອງເນາະ. ນີ້ ຕອນນີ້ກໍຢູ່ເຮືອນຄົວ ພີ່ນ້ອງເອີຍ. ນ້ອງບອງເພິ່ນຢູ່ຫ້ອງນ້ຳ. ບ່າວຕູນພໍຮູ້ແລ້ວວ່າຍ້ອນຫຍັງເນາະ ນ້ອງເພິ່ນຈຶ່ງບໍ່ໄປຊ່ວຍວຽກນ້ອງກະເດີຍ. ໄປ ໂທ້ ເພິ່ນຖູ ພີ່ນ້ອງເອີຍ. ມັນມືດ ພີ່ນ້ອງເອີຍ ໃຫ້ນ້ອງບອງເພິ່ນໄປເປີດໄຟກ່ອນ ພີ່ນ້ອງເນາະ. ນີ້ທາງແມ່ເພິ່ນກະ ໂອ້ ຖູນີ້ ຈັກເທື່ອຊິອອກນີ້. ຖູຮັກສາອະນາໄມເດີ. ນີ້ ພີ່ນ້ອງເນາະ. ລຽບຮ້ອຍ ພີ່ນ້ອງເອີຍ ສຳລັບຫ້ອງນ້ຳນ້ອງບອງເພິ່ນ 100% ແລ້ວ ລຽບຮ້ອຍ ພີ່ນ້ອງເນາະ. ມັນຍັງມີແຕ່ໃຊ້ນີ້ແຫຼະບັດນີ້ ນ້ອງໃຊ້ໄດ້ເລີຍບັດນີ້ນີ້. ມື້ວານນີ້ບ່າວຕູນວ່າມື້ນີ້ແລ້ວ ແຕ່ວ່າທາງພໍ່ບ້ານເພິ່ນເລັ່ງເລີຍ ເລັ່ງໃຫ້ມັນແລ້ວເລີຍ ພໍດີແລ້ວ ພີ່ນ້ອງເອີຍເນາະ. ນີ້ ຍັງແຕ່ຖ້າມີເງິນ ນ້ອງບອງກໍຊື້ກະພຸຍມາ ຊື້ກະພຸຍກໍໃສ່ໄດ້ເລີຍ. ແມ່ນເນາະ ເພິ່ນເປີດໄຟໃຫ້ເຫັນເບື້ອງນີ້ນຳ. ປາດໂທ້ ເອີຍເນາະ. ເອົາ ສະບາຍດີເດີ ສະບາຍດີເດີອ້າຍຕຸ້ຍ ສະບາຍດີພໍ່ແມ່ຜູ້ໃຫຍ່ໃຈບຸນທຸກທ່ານ ແລ້ວກໍສະບາຍດີ FC ຝັ່ງໄທຝັ່ງລາວ ຫຼືວ່າຢູ່ຕ່າງປະເທດ ຫຼືຢູ່ໃນບ້ານເຮົາ ກໍຂໍສະຫວັດດີສະບາຍດີເບິດສູ່ຜູ້ສູ່ຄົນເດີ. ໂດຍ ເຮັດຫຍັງນີ້? ລ້າງຫ້ອງນ້ຳ. ເອົາ ເຮັດວຽກກ່ອນ ແລ້ວອ້າຍມີເລື່ອງຊິຖາມ. ມີເລື່ອງຊິຖາມ. ເຈົ້ານີ້ເປັນຄົນແນວນີ້ເນາະ. ເປັນແນວໃດ? ເອົາໃນລົມກ່ອນ ໃຫ້ມັນແຈ້ງ. ເອີ ຮະ ໂອ້ ຮັກສາອະນາໄມເພິ່ນ. ຖ້າມື້ວານນີ້ນ້ອງລ້າງມື້ວານນີ້ມັນຍັງອອກໄດ້ຢູ່ ວ່າມັນບໍ່ແຫ້ງ. ມື້ວານນີ້ຄາວຽກ. ຄືບໍ່ເປີດເລີຍ ປ່ອງຫັ້ນມັນໄຫຼເລີຍ. ກໍນ້ອຍ. ນີ້ ເອົາ ເຮັດວຽກໃຫ້ມັນແລ້ວກ່ອນ ແລ້ວກໍມີເລື່ອງຊິຖາມຈັກໜ້ອຍໜຶ່ງ. ເຮັດສອງຄົນພີ່ນ້ອງເອີຍ ກັບແມ່ເພິ່ນນີ້ ກັບແມ່ນ້ອງບອງເພິ່ນເນາະ. ນ້ອງວັນຊີບໍ່ໄດ້ຢູ່ບໍ່? ນ້ອງວັນຊີລົງເຂົ້າແຕງ. ລົງເຂົ້າແຕງ ໄປຊື້ຫຍັງ? ບໍ່ຮູ້ວ່າໄປຊື້ຫຍັງ. ອ້າຍບອກໃຫ້ເພິ່ນ ບາງທີກະໄປຊື້ທໍ່ນ້ຳ. ທໍ່ນ້ຳບໍ່? ບາງທີ. ໂອ້ ທໍ່ທີ່ຊິໃສ່ບ່ອນລະບາຍນີ້. ໂດຍ. ເພາະວ່າອ້າຍບອກວ່ານີ້ ຝົນຍັງບໍ່ທັນຕົກ ບໍ່ທັນເຊົາຕົກ. ມື້ເຊົ້ານີ້ດີແລ້ວຕົກ ມື້ເຊົ້ານີ້ ເອີຍ ມື້ເຊົ້ານີ້ດີແລ້ວ ຝົນເຊົາຕົກ. ຕອນຢູ່ເຮືອນນ້ອງກະເດີຍບໍ່ຕົກ ບັດມານີ້ຕົກ. ສະອາດແລ້ວເດ້ບັດນີ້. ໄດ້ແລ້ວສ່ຳນີ້ພີ່ນ້ອງເອີຍເນາະ. ຫ້ອງນ້ຳ ຫ້ອງນ້ຳບ່າວຕູນຍັງບໍ່ຮອດສ່ຳນີ້. ຫ້ອງນ້ຳບ່າວຕູນ 1 ແມັດ 20 ຄູນ 1 ແມັດ 20 ໜ້ອຍໜຶ່ງ ຫ້ອງນ້ຳ. ແຕ່ວ່າມັນເພມັນພັງເບິດແລ້ວ ພີ່ນ້ອງເອີຍ. ບ່າວຕູນກໍຢາກເຮັດຢູ່ ແຕ່ວ່າຍັງບໍ່ທັນມີເງິນ ຖ້າມີເງິນກໍຢາກເຮັດ. ແຕ່ວ່າຍັງ ອັນນີ້ກໍແຫ້ງ ຍັງບໍ່ທັນໄດ້ແຫ້ງປານໃດ ຍັງຖູອອກໄດ້ຢູ່. ເປັນຈັ່ງຊີ້ ຍັງຖູອອກໄດ້ຢູ່. ໃສ່ລອງຖູເບິ່ງນີ້. ຄິດວ່ານ້ອງວັນຊີເພິ່ນໄປຊື້ກະພຸຍເລີຍ. ມີເງິນຢູ່ບໍ່ຊື້ກະພຸຍ? ແນວໃດ? ມີເງິນຢູ່ບໍ່ຊື້ກະພຸຍ? ຫັ້ນເດ້. ເອີ ເອົາກະພຸຍຕົວນັ້ນມາໃສ່. ກະພຸຍເກົ່າ. ໂອ້ ກະພຸຍເກົ່າ. ເອີ ຄືບໍ່ເອົາມາໃສ່ເລີຍຢູ່ນີ້? ຍັງລ້າງຢູ່. ເອີ ລືມ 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 ກະພຸຍເກົ່າກໍມີ. ຄືບໍ່ໃສ່ຈັກເອົາ? ຈັກອີຫຍັງ? ຈັກເມີນຫັ້ນ. ໃສ່ຈັກເມີນ ແລ້ວກໍໃສ່ໃບອັນນີ້ ແລ້ວກໍຈີດເນາະ ໃສ່ຈັກເມີນເອົາ. ຈັກເຮັດຫຍັງເລີຍ? ບໍ່ບາດ. ຄັນມັນຊິບາດນີ້ ມັນກໍບາດແລ້ວນີ້ ນ້ອງບອງທູນີ້ ນີ້ ໃສ່ຫົວມັນ ໃສ່ຈັກເມີນ ແລ້ວກໍຕືດ ໄດ້. ລອງເບິ່ງ ລອງເບິ່ງ ອ້າຍລອງເບິ່ງ. ມັນຊິເມື່ອຍເດ້ແນວນີ້ເດ້ ເມື່ອຍແຂນເດ້ ນີ້ ເມື່ອຍເດ້ແນວນີ້. ໃສ່ຈັກເມີນມັນຈຶ່ງສະບາຍ ເຈີດ ມັນອອກເລີຍ. ນີ້ເດ້ ໃສ່ຫົວມັນຕົວນັ້ນແຫຼະ ໃສ່ໃບມັນ. ຄັນມັນຊິບາດ ເຮົາຖູມັນກໍບາດ ບໍ່ບາດດອກ. ບໍ່ບາດດອກ. ບໍ່ບາດ. ລອງເບິ່ງ ລອງເບິ່ງ. ລອງໃສ່ຈັກເມີນ ມັນເມື່ອຍເດ້ແນວນີ້. ຕູ້ຈັກໝື່ນ ເບັນອອກຈັກໝື່ນ ເຮືອນບໍ່ຈັກໝື່ນ ໝື່ນຕູ້ກໍມອງໝື່ນກະໂລ ມັນໄປຊອກເບິ່ງ ໂອເຄ ພີ່ນ້ອງເອີຍ ຈະໃຫ້ນ້ອງບອງເພິ່ນໄປຊອກເອົາ ຢູ່ເຮືອນຢູ່ ຄິດວ່າບ່ອນອື່ນ ໃຫ້ນ້ອງບອງເພິ່ນໄປເອົາຈັກໝື່ນກ່ອນ ໃສ່ຈັກໝື່ນ ແລ້ວກະໝື່ນເອົາ. ອອກບໍ່? ເປັນໃດ? ນີ້ ອອກແລ້ວເດ້ນີ້ ຈົນຂາວແລ້ວນີ້. ສ່ຳນີ້ກໍໄດ້ແລ້ວ ສ່ຳນີ້ ນີ້ຈົນຂາວເລີຍ ຈົນເລືອດ. ເອົາແຜ່ເຊັດປຽກ ແຜ່ແຫ້ງກໍໄດ້. ດຽວໃຫ້ນ້ອງບອງເຊັດກ່ອນ ເຊັດເລີຍ ເຊັດເລີຍ ບ່ອນໃດທີ່ຈະເມີນມັນເຊັດໄປກ່ອນເລີຍ. ໄປ ເອົາເລີຍ. ນີ້ ຂາວຈວດບາດນີ້ພີ່ນ້ອງເອີຍ ນີ້ ໄດ້ແລ້ວສ່ຳນີ້ ໂອເຄແລ້ວ. ເຊັດໄປພຸ້ນເລີຍ ເຊັດເອົານ້ຳອອກຫັ້ນນະ ນັ້ນນະ. ນີ້ ບ່ອນນີ້. ໃຫ້ມັນແຫ້ງກ່ອນບໍ່? ຄັນຊັ້ນກະໃຫ້ມັນແຫ້ງບ່ອນນີ້ ແລ້ວກະໄປເຮັດບ່ອນນັ້ນກ່ອນ ເຮັດບ່ອນຫົວສະໂຄກ ເອົາຫົວວິດຫັ້ນ. ມາ ນ້ອງບອງເພິ່ນເຊັດຂີ້ຝຸ່ນອອກກ່ອນພີ່ນ້ອງເອີຍ ເພື່ອສະບາຍສະດວກໃນການ ເອີ້ນວ່າ ເມີນອອກ. ເວົ້າງ່າຍໆກໍຂູດວ່າຊັ້ນຊະ ຂັດ ມັນຂູດຂັດ ຂັດປູນອອກ ຈັ່ງຊີ້ນະ. ບັດນີ້ດຳເນີນເລີຍ. ຕອນເຮັດຕອນນັ້ນບໍ່ໄດ້ປົກໄວ້ອັນຫົວວິດ ຄັນປົກໄວ້ນີ້ບໍ່ໄດ້ຖືກປູນ. ເອົາ ພີ່ນ້ອງເນາະ ກໍປ່ຽນກັນຂັດພີ່ນ້ອງ ເພາະວ່າມັນຂັດປູນມັນຈະກະເດັນກະດອນ ມັນຖືກໃສ່ມືເຈັບ. ປ່ຽນກັນຂັດ ເອົາມາຊາວກັນຂັດ. ມາຂັດປະຕູເນາະ ກະຂັດໃນຈັກໜ່ອຍ. ແມ່ນ ຕົວນີ້ລ້າງກ່ອນ ແລ້ວກໍປັດອອກກ່ອນ ຂີ້ຝຸ່ນ ແລ້ວກໍລ້າງ ແລ້ວມັນແຫ້ງຂັດບັດນີ້. ເມື່ອຍບໍ່? ເມື່ອຍ. ນ້ອງບອງເພິ່ນລ້າງກ່ອນ. ເອົາ ບໍ່ມີບໍ່ນ້ຳຢູ່ຫ້ອງຫັ້ນ? ແມ່ນ ຄືບໍ່ຕັກຢູ່ຫັ້ນເລີຍ? ລືມ. ໂອ້ ໄປຕໍ່ຄືກັນເລີຍ. ສ່ທໍ່ອອກ. ຂຸມທີ່ຂຸດໄວ້ຫັ້ນ. ແລ້ວບໍ່? ແລ້ວ. ເນາະ ຮຽບຮ້ອຍ ພັກຜ່ອນຊັ້ນ. ພໍດີມີເລື່ອງຊິຖາມຈັກໜ້ອຍໜຶ່ງ. ໂອເຄ ພີ່ນ້ອງເນາະ ພີ່ນ້ອງ ຮຽບຮ້ອຍ. ມີເລື່ອງຊິຖາມນ້ອງບອງເພິ່ນ. ໄປຖາມຢູ່ເຮືອນຄົວເພິ່ນກໍໄດ້. ຢູ່ນີ້ຄົນ ຜູ້ໃດຢູ່ເຮືອນຄົວ? ແມ່ບໍ່? ລະເບີດແຕກ. ໂອເຄ ພີ່ນ້ອງເນາະ ນີ້ຕາບໍ່ຕູນຊື້ມານັ້ນ ອັນມີ FC ເມັນຖາມວ່າ ເປັນພລາສຕິກບໍ່? ເພິ່ນວ່າບໍ່ແມ່ນເດີ ພີ່ນ້ອງເອີຍ. ເປັນເຫຼັກບໍ່? ໂດຍ. ເປັນເຫຼັກ ພີ່ນ້ອງ ນີ້ແຮງຢູ່ ມັນເປັນເຫຼັກ. ແຕ່ວ່າຄັນບໍ່ຢາກໃຫ້ມັນຕີງເດີ ນ້ອງກະຫາໄມ້ເສັ້ນກໍໄດ້ ໄມ້ເສັ້ນ ແລ້ວກະເອົາສ່ຳຂໍ້ສອກນະ ຍາວ ແລ້ວກະມາຕິດນີ້ເດ້ ບ່ອນຕິດນີ້. ອັນນີ້ກໍໄດ້ ນີ້ຕິດ ແລ້ວກະຕິດໄວ້ຈັ່ງຊີ້ ສະບາຍຢຽບຈັ່ງຊີ້. ອັນນີ້ກໍຢຽບໄດ້ ມັນບໍ່ຕີງເລີຍ ມັນບໍ່ຕີງ ເວລາແກວ່ງໄປແກວ່ງມາມັນຊິບໍ່ຕີງ. ພີ່ນ້ອງເນາະ ເອົ້າ ແຕ່ວ່າເວລາຍ້າຍຫ້າງ ພີ່ນ້ອງເອີຍ ກະບ່າວຕູນກະຊິຖາມ ຄືບ່າວຕູນໄດ້ເວົ້າເບື້ອງຕົ້ນຫັ້ນເນາະ. ເປັນຫຍັງຄືບໍ່ໄປຊ່ອຍວຽກນ້ອງກະໄດ້? ຄືນ້ອງຄາລ້າງຫ້ອງນ້ຳນີ້ແຫຼະ. ລ້າງຫ້ອງນ້ຳ. ສຳພໍບໍ່ເຫັນ ສັງເກດເບິ່ງບໍ່ເຫັນນ້ອງບອງ ພີ່ນ້ອງເອີຍ. ເພາະວ່າມື້ວານນີ້ກະທີມງານເຮົາກໍໄດ້ບອກນ້ອງຢູ່ວ່າໄປຊ່ອຍນ້ອງກະເດີຍເດີ ເພາະວ່ານ້ອງກະເດີຍເພິ່ນເລີ່ມແລ້ວເດ້ ເລີ່ມບູລະນະຮັກສາທີ່ທີ່ຈະສ້າງບ້ານໃໝ່ໃຫ້ນ້ອງເພິ່ນ. ກໍຄືນ້ອງບອງເພິ່ນຄາວຽກ ພີ່ນ້ອງເອີຍ ກໍພໍເຂົ້າໃຈໄດ້ຢູ່ບ່ອນນີ້ເນາະ. ແລ້ວກະເລື່ອງທີສອງ ກໍຄືເລື່ອງທີ່ສຳຄັນ. ມື້ຄືນນີ້ນ້ອງບອງເພິ່ນທັກຫາບ່າວຕູນ ຖາມເລື່ອງເງິນ ພີ່ນ້ອງເອີຍ. ບ່າວຕູນກໍຕົກໃຈ ຄິດວ່າມີແນວເຈັບແນວໄຂ້ໄດ້ປ່ວຍ ຄິດວ່າເກີດນັ້ນເກີດນີ້ ເພາະວ່າບ່າວຕູນໂທກັບບໍ່ຮັບສາຍ. ໂອ້ ແມ່ນຫຍັງນໍ ໂທຫານ້ອງວັນຊີກໍບໍ່ຮັບສາຍເດ້ ແມ່ນຫຍັງນໍ ວ່າໂທຖາມແບບວ່າມີເງິນບໍ່ ກໍບໍ່ແມ່ນແຊັດຖາມ ມັນຕ້ອງມີເລື່ອງແທ້ໆ ແນວນີ້. ບ່າວຕູນຄິດວ່າມີເລື່ອງແບບ ຄິດວ່າແບບມີແນວເຈັບເປັນບໍ່ຈັ່ງຊີ້. ກໍເລີຍຖາມນ້ອງບອງນີ້ ເປັນຫຍັງ ເປັນອີ່ຫຍັງ ຄືແບບ ຄືຖາມເລື່ອງ ຄືຖາມເງິນຫັ້ນນະ. ພໍດີເຂົ້າກິນນ້ອງຊິໝົດແລ້ວ. ເຂົ້າກິນນ້ອງຊິໝົດ. ໂດຍ. ກໍເລີຍຖາມບ່າວຕູນວ່າມີເງິນບໍ່ ຊິຂໍຢືມນຳອ້າຍ ແລ້ວວ່າຊິຂໍນຳອ້າຍບໍ່ ແລ້ວວ່າແນວໃດ? ໂດຍ ຂໍຢູ່ ຂໍຢືມ. ຊິຂໍຢືມນຳອ້າຍ. ໂດຍ. ຕອນນີ້ມີແລ້ວເຂົ້າ? ມີແລ້ວບໍ່ເຂົ້າ? ຫາກຍັງເຫຼືອສ່ຳນັ້ນ. ອັນນັ້ນເຂົ້າທີ່ລຸງໃຫ້. ເອີ ເຂົ້າທີ່ລຸງໃຫ້ມື້ນັ້ນນະ. ໂດຍ. ມີແລ້ວເງິນຊື້ເຂົ້າບັດນີ້ ຫຼືວ່າຍັງ? ເລື່ອງເງິນຫັ້ນມີຢູ່ ກະເງິນທີ່ຜູ້ໃຫຍ່ໃຫ້ໄວ້ໃຫ້ຂຶ້ນເຮືອນຫັ້ນ. ໂອ້ ເງິນທີ່ຜູ້ໃຫຍ່ໄວ້ຂຶ້ນເຮືອນ. ໂດຍ. ຊິຫັກເອົາເງິນຕົວນັ້ນໄປຊື້. ໂດຍ. ຍັງເຫຼືອເທົ່າໃດເງິນຕົວນັ້ນ ຍັງເຕັມບໍ່? ຈັກລ້ານເນາະຊ່ວງນັ້ນ? 6 ລ້ານ. 6 ລ້ານ. ແມ່ນ. ກະ 6 ລ້ານນັ້ນເຮັດຫ້ອງນ້ຳນີ້ ກະແມ່ກະເອົາແລ້ວເງິນນັ້ນ. ໄດ້ເອົາເງິນຈຳນວນນັ້ນມາເຮັດບໍ່? ໂດຍ. ອໍ ເຮັດເອົາເທົ່າໃດ? ແມ່ວ່າ 2 ລ້ານ. ອັນໜຶ່ງແມ່ນແບບຊື້ໄມ້ ແລ້ວກະກັບເງິນທີ່ອ້າຍໃຫ້ມື້ນັ້ນຫັ້ນແຫຼະ ລວມກັນ ແລ້ວກະອີກລ້ານໜຶ່ງກະຊື້ແນວອຸປະກອນຈະເຮັດຫ້ອງນ້ຳນີ້ແຫຼະ. ເນາະ ຄືໄດ້ເອົາເງິນທີ່ຜູ້ໃຫຍ່ໃຫ້ຂຶ້ນເຮືອນຫັ້ນ ມາຊື້ຫ້ອງນ້ຳກ່ອນ ເຄື່ອງຫ້ອງນ້ຳກ່ອນ. ໂດຍ ແລ້ວກະຊື້ຂອງກິນໃຫ້ພີ່ນ້ອງກິນ. ກະມັນຂຶ້ນກັບນ້ອງດອກ ສຳລັບເງິນທີ່ຂຶ້ນເຮືອນຫັ້ນກະ ເພາະວ່າມັນຂຶ້ນກັບນ້ອງ ນ້ອງວ່າຊິຂຶ້ນມື້ໃດ ຕົວຢ່າງວ່ານ້ອງຊິຂຶ້ນຮອບສອງມື້ໃດຫັ້ນນະ. ໂດຍ. ກະມັນຂຶ້ນກັບນ້ອງ ກະຄ່ອຍຫາຄ່ອຍໄປ. ຕົວຢ່າງວ່າເງິນທີ່ຜູ້ໃຫຍ່ເພິ່ນໃຫ້ສ່ຳນັ້ນ ຕົວຢ່າງວ່າຕອນນັ້ນໄວ້ 5 ລ້ານ 6 ລ້ານເນາະ ສົມມຸດນ້ອງເອົາໄປແລ້ວ 2 ລ້ານ ສົມມຸດເນາະ ກໍນ້ອງກໍ ຄັນມັນບໍ່ພໍ ສົມມຸດບໍ່ພໍຊິຂຶ້ນເຮືອນກໍຮັບຈ້າງນັ້ນແຫຼະ ໄປຮັບຈ້າງມາໃສ່ໃຫ້ມັນພໍ 5 ລ້ານ ຫຼືວ່າ 6 ລ້ານ ຈຶ່ງມາຂຶ້ນເຮືອນໃໝ່ໄດ້ ແນວນັ້ນເນາະ ພີ່ນ້ອງເອີຍ. ເພາະວ່ານ້ອງເພິ່ນກະ ເພາະວ່າຕອນນັ້ນນີ້ບ່າວຕູນກະບໍ່ມີເງິນຄືກັນ ຊິຊ່ອຍນ້ອງຫ້ອງນ້ຳນີ້ ພໍດີໝົດ ງົບເບິດ ພໍດີຊິຢຸດກະ ເພາະວ່າທາງຊາວບ້ານເພິ່ນມາເຮັດ ເພິ່ນກໍຢາກໄປເຮັດວຽກຂອງຕົວເອງຫັ້ນນະ ເພິ່ນກໍຢາກເຮັດໃຫ້ມັນແລ້ວເລີຍ ບ່າວຕູນເຂົ້າໃຈໂຕນີ້. ຊິແມ່ນແບບເພິ່ນກະ ຊິແມ່ນເພິ່ນກໍຖາມຫັ້ນແຫຼະ ຖາມນ້ອງບອງ ຖາມພໍ່ແມ່ຫັ້ນແຫຼະ ມີເງິນບໍ່ ຄັນມີລະຊື້ມາເລີຍ. ແມ່ນ ບໍ່ຢາກຢຸດຫັ້ນນະ ບໍ່ຢາກຢຸດ ບໍ່ຢາກເຊົາ ກໍເທີນໄດ້ເຮັດ ເຮັດໃຫ້ມັນແລ້ວເລີຍ. ເຂົ້າໃຈຢູ່ ໂຕນີ້ເຂົ້າໃຈຢູ່. ໂອເຄ ກໍບໍ່ວ່າກັນ ທີ່ແທ້ກໍເປັນເລື່ອງນີ້ເນາະ ໄປໂທຫາ ເລື່ອງບໍ່ມີເງິນຊິຊື້ເຂົ້າ ບໍ່ ເລື່ອງບໍ່ມີເງິນ. ໂດຍ ຄືວ່າເນາະ ຄືວ່າເນາະ ຢາກຈະໂທຫານັ້ນ ຢາກຈະຖາມອ້າຍຕູນນີ້ແຫຼະວ່າ ເງິນທີ່ຜູ້ໃຫຍ່ເອົາໄວ້ໃຫ້ຂຶ້ນເຮືອນໃໝ່ນີ້ ຊິໃຫ້ນ້ອງເກັບໄວ້ກ່ອນບໍ່ ຫຼືວ່າຊິໃຫ້ນ້ອງໃຊ້ເລີຍໃນຍາມທີ່ຈຳເປັນ? ແບບຄືວ່າຖ້າອ້າຍຕູນຕອບວ່າໃຊ້ເລີຍ ນ້ອງກໍຄິດວ່າຈະຊື້ເຂົ້າສານ. ທີ່ຈິງນີ້ກໍ ຄັນແບບຖາມອ້າຍຈັ່ງຊີ້ກໍ ທີ່ຈິງ ກໍຜູ້ໃຫຍ່ເພິ່ນໃຫ້ເງິນຈຳນວນນີ້ ແມ່ນເງິນຂຶ້ນເຮືອນຫັ້ນນະ. ທີ່ຈິງເຮົາກໍບໍ່ຢາກແກະ ບໍ່ຢາກເອົາໂຕນັ້ນ ເງິນຈຳນວນນັ້ນມາຫັ້ນນະ. ແຕ່ວ່າໃນເມື່ອວ່າມີເຫດການຈຳເປັນແບບນີ້ ເຮົາກໍຫຼີກລ່ຽງບໍ່ໄດ້ ກໍໃຊ້ໄປກ່ອນກໍໄດ້. ບັດເງິນຂຶ້ນເຮືອນກໍເອົາໄວ້ ນ້ອງ ຖ້ານ້ອງໄດ້ໄປເກັບກາເຟນ້ອງເອງບໍ່ຈັ່ງຊີ້ ກໍໄດ້ຄືກັນ ຫຼື ໂດຍ ຖ້າໄດ້ຮັບຈອບຮັບຈ້າງບໍ່ຈັ່ງຊີ້ກໍໄດ້ຄືກັນ. ເວົ້າເລື່ອງຈຳເປັນເນາະ. ໂດຍ ກໍບໍ່ວ່າແຕ່ໃຜດອກ ຖ້າແມ່ນອ້າຍ ອ້າຍກໍເອົາ. ອັນນີ້ເວົ້າຄວາມຊື່ ຂະໜາດຕອນອ້າຍເກັບເງິນນ້ອງ ເງິນສົມທົບແຕ່ກີ້ນີ້ ອ້າຍຈຳເປັນເດ້ ອ້າຍຍັງຊື້ ອ້າຍຍັງເກັບ ອ້າຍຍັງຫັກໄປຊື້ ແລ້ວກໍເອົາເງິນອ້າຍມາແທນອີກ ແນວນັ້ນ. ຕອນຈຳເປັນເດ້ ກໍບໍ່ມີເງິນ ເຮັດຈັ່ງໃດ? ກໍບໍ່ວ່າກັນດອກ ຕອນນີ້ກໍບໍ່ວ່າແຕ່ໃຜດອກ. ອ້າຍລະຄິດວ່າຍັງ ກະເທີນໄດ້ຫັກກະຫັກ ກະມີແຕ່ນ້ອງເບິ່ງວ່າຍັງເຫຼືອເທົ່າໃດເງິນຫັ້ນ ກະເກັບໄວ້. ຖ້າມັນບໍ່ຈຳເປັນອີ່ຫຼີກະບໍ່ຕ້ອງເອົາໄປໃຊ້ເດີ. ໂດຍ ເພາະວ່າເງິນນີ້ຜູ້ໃຫຍ່ເພິ່ນໃຫ້ກະເພິ່ນໃຫ້ຂຶ້ນເຮືອນຫັ້ນນະ. ຈັກໜ້ອຍມາວ່າບັດຂຶ້ນເຮືອນ ບັດຊິຂຶ້ນເຮືອນວ່າ ໂອ້ ບໍ່ມີເງິນເດ້ອ້າຍ ບໍ່ມີເງິນຊິຂຶ້ນເຮືອນ. ຜູ້ໃຫຍ່ ຫຼື FC ເພິ່ນກໍຖາມແລ້ວບັດນີ້ ເອົ້າ ເງິນທີ່ໃຫ້ມື້ນັ້ນເດ ເອົາໄວ້ໃສ? ເພິ່ນບໍ່ຮູ້ທີ່ມາເດ້ ເພິ່ນບໍ່ຮູ້ວ່າເງິນມັນໄປໃສແດ່. ແຕ່ບັດນີ້ກະບ່າວຕູນເອງກໍຮູ້ແລ້ວ FC ຫຼືວ່າຜູ້ໃຫຍ່ກໍຮູ້ແລ້ວວ່າເງິນທີ່ຜູ້ໃຫຍ່ເພິ່ນໃຫ້ມາ ນ້ອງບອງເອົາໄວ້ໄປໃສແດ່. ກໍຄືເພິ່ນຊື້ທີ່ຈຳເປັນກໍຄືຫ້ອງນ້ຳນີ້ ເພາະວ່າຕອນນັ້ນເງິນບໍ່ພໍ ເພິ່ນກໍເອົາເງິນຈຳນວນນີ້ໄປຊື້ເຄື່ອງຫ້ອງນ້ຳນະ. ຖ້າຊິໃຫ້ຢຸດ ເພາະວ່າທາງທີມງານພໍ່ບ້ານເພິ່ນເຮັດ ເພິ່ນກໍບໍ່ຢາກຢຸດ ກະເທີນໄດ້ເຮັດ ເຮັດໃຫ້ມັນແລ້ວເລີຍ. ໂດຍ ນັ້ນນະ ເຂົ້າໃຈຢູ່. ໂອເຄ ລະຄິດວ່າແມ່ນຫຍັງເນາະ ປະມານນັ້ນ ກໍມີແຕ່ວ່າ ເອົາ ອ້າຍກໍໂລ່ງອົກແລ້ວບັດນີ້ ຄິດວ່າແນວເຈັບແນວເປັນ. ໂອ້ ຕື່ນເຊົ້າມາປຸບ ໂອ້ ມາເລີຍ ມາແລ້ວກໍໄປເຮືອນນ້ອງກະເດີຍກ່ອນ ຄິດວ່າໄປອັບເດດຢູ່ພຸ້ນກ່ອນ ແລ້ວຈຶ່ງມານີ້ ມາຖາມທາງນ້ອງບອງເພິ່ນນະ. ກະດີແລ້ວ ຄັນບໍ່ແມ່ນແນວເຈັບແນວເປັນກະດີ. ຄິດວ່າແນວເຈັບແນວເປັນ ໂອ້ ໃຈຮ້າຍໃຈຄວ່ຳເລີຍ. ບັດນີ້ເງິນທີ່ວ່າຊິຊື້ເຂົ້ານີ້ຫັກແລ້ວບໍ່? ຍັງ. ຫັກເລີຍກໍໄດ້. ໂດຍ ຈຳເປັນເດ້ ບໍ່ມີເດ້. ຈຳເປັນບໍ່ມີເງິນຊິຊື້ເຂົ້າກິນເດ້ ກໍເຮັດຈັ່ງໃດ? ໂອເຄ ບັດນີ້ກໍຊິໄດ້ກັບກ່ອນ ແຕ່ວ່າກ່ອນຊິກັບກໍ ເພາະວ່າຫ້ອງນ້ຳກໍສຳເລັດເສັດສິ້ນແລ້ວ ກໍຢາກໃຫ້ນ້ອງຂອບອົກຂອບໃຈ ຢາກໃຫ້ນ້ອງຂອບອົກຂອບໃຈທາງຜູ້ໃຫຍ່ໃຈບຸນ ກໍຄືແມ່ເອື້ອຍຄິມ ອ້າຍແອ ແລ້ວກໍແມ່ຢູ່ຝັ່ງໄທພຸ້ນແຫຼະ. ແຕ່ວ່າຄລິບນີ້ບ່າວຕູນຍັງບໍ່ທັນໄດ້ສະຫຼຸບວ່າມັນທັງເບິດເທົ່າໃດ ມີແຕ່ວ່າຄລິບຕໍ່ໄປພີ່ນ້ອງເອີຍ. ອ້າວ ຂອບອົກຂອບໃຈເພິ່ນເດີ. ໂດຍ ຈັ່ງໃດກໍນ້ອງຂໍຂອບອົກຂອບໃຈຫຼາຍໆເດີ ເອື້ອຍຄິມ ແລ້ວກະອ້າຍແອ ແລ້ວກະແມ່ຢູ່ຝັ່ງໄທທີ່ຊ່ວຍລູກ ແລ້ວກະໂອນເງິນໃຫ້ນ້ອງເຮັດຫ້ອງນ້ຳຈົນສຳເລັດເສັດສິ້ນ. ຈັ່ງໃດກໍນ້ອງຂໍໃຫ້ສາມທ່ານຈົ່ງຢູ່ດີມີແຮງ, ຄວາມເຈັບຢ່າສູ່ໄດ້, ຄວາມໄຂ້ຢ່າສູ່ມີ, ຂໍໃຫ້ຮັ່ງໃຫ້ມີ, ຂໍໃຫ້ລ່ຳໃຫ້ລວຍເດີ ເຮັງໆ ປັງໆ ຕະຫຼອດປີຕະຫຼອດຊາດ, ຢ່າເຈັບຢ່າຈົນ ພ້ອມຄອບພ້ອມຄົວ. ນອນກໍຂໍໃຫ້ໄດ້ເງິນໝື່ນ, ຕື່ນກໍຂໍໃຫ້ໄດ້ເງິນແສນ, ຍ່າງແກ່ນແຂ້ງກໍຂໍໃຫ້ໄດ້ເງິນລ້ານ, ຍ່າງເລາະກາງບ້ານກໍຂໍໃຫ້ເປັນມະຫາເສດຖີເດີ. ຫຼືວ່າເຮັດທຸລະກິດຫຍັງກໍຂໍໃຫ້ປະສົບຜົນສຳເລັດໃນການງານ, ຂໍໃຫ້ອາຍຸໝັ້ນຂວັນຍືນເດີ. ສາທຸ. ໂດຍ ໂອເຄ ແຕ່ນ້ອງກໍໄປໃສຕໍ່ນະ? ຊິລ້າງຫ້ອງນ້ຳຕໍ່ບໍ່? ໂດຍ. ໂອເຄ ອ້າຍກໍຊິໄດ້ເດີນທາງກັບກ່ອນ ບາງເທື່ອຕອນແລງກໍຍັງຊິໄດ້ເຂົ້າມາຫານ້ອງກະເດີຍ. ໂດຍ. ຫຼືວ່າຊິເຂົ້າມາທາງນີ້ກໍມີ ມາ ໄມ້ ອ້າຍຂໍຄືນ ໄດ້ໂທຫາເອື້ອຍພອນຢູ່ບໍ່? ໂດຍ. ຈັບກ່ອນຊັ້ນ ໄດ້ໂທຫາເອື້ອຍພອນຢູ່ບໍ່? ຈັບກໍໄດ້. ໂທຫາຕອນເຊົ້າໆ ອັນນີ້ປະມານ 5 ໂມງ. ເພິ່ນວ່າຈັ່ງໃດ? ເອື້ອຍພອນ ທີ່ຈິງເອື້ອຍພອນເພິ່ນບໍ່ສະບາຍ ເຂົ້າໂຮງໝໍສອງຄືນແລ້ວ ແຕ່ວ່ານ້ອງກະບໍ່ຄ່ອຍມີເວລາໄດ້ແຊັດຫາ ແລ້ວຕອນເຊົ້ານີ້ໄດ້ໂທຫາເອື້ອຍ. ອ້າຍໂທຫາມື້ຄືນນີ້ ອ້າຍຮູ້ແລ້ວເພິ່ນບໍ່ສະບາຍ. ຄັນເພິ່ນ ນິໄສເອື້ອຍພອນ ຄືຖ້າເພິ່ນບໍ່ສະບາຍເພິ່ນຈະມິດ ຈະບໍ່ບອກໃຜເລີຍ. ແມ່ນ. ຈະບໍ່ລົງໂຊຊຽວປະມານນັ້ນນະ ນິໄສເພິ່ນຈະມິດ ບໍ່ຢາກໃຫ້ຄົນອື່ນຮູ້ວ່າຊັ້ນຊະ ປະມານນັ້ນນະ. ແຕ່ວ່າອ້າຍຮູ້ແລ້ວເພິ່ນບໍ່ສະບາຍ ເພາະວ່າຮູ້ນິໄສແລ້ວນະ ເຄີຍ ເອີ້ນວ່າຮູ້ຈັກກັນມາກໍຕັ້ງແຕ່ພຸ້ນແຫຼະ ເລີ່ມຕົ້ນເຮັດເຮືອນນ້ອງບອງກໍຮູ້ນິໄສເລີຍ. ເພິ່ນເປັນຄົນງ່າຍໆ ພີ່ນ້ອງເອີຍ ທາງເອື້ອຍພອນເພິ່ນ ບໍ່ໄດ້ ບ່າວຕູນກໍຕິດຕໍ່ຫາ ຢາກລົມເລື່ອງວຽກເລື່ອງງານນີ້ແຫຼະ ໄດ້ແຈ້ງເພິ່ນວ່າຊັ້ນຈັ່ງຊີ້ ເພິ່ນກໍບໍ່ສະບາຍ ກໍປະມານນັ້ນ. ໂດຍ. ມາ ກັບກ່ອນ. ໂດຍ. ໂອເຄ ພີ່ນ້ອງເອີຍ ກະລຽບຮ້ອຍ ພີ່ນ້ອງເນາະ. ບ່າວຕູນກະຕົກໃຈເບິດກັບນ້ອງບອງເພິ່ນ ຄິດວ່າແມ່ນເລື່ອງອີ່ຫຍັງ ໂທ ແຊັດມາຖາມວ່າ ອ້າຍມີເງິນບໍ່? ໂອ້ ນ້ອງບອງ ຄືແບບບໍ່ເຄີຍເລີຍ ບໍ່ເຄີຍແຊັດມາເລື່ອງແບບນີ້ຫັ້ນນະ ພີ່ນ້ອງເນາະ. ບ່າວຕູນກໍບໍ່ໄດ້ຄິດແນວອື່ນເລີຍ ຄິດແຕ່ວ່າ ຢູ່ໃນເຮືອນນ້ອງບອງກໍແບບມີຄົນເຈັບຄົນເປັນ ແລ້ວນ້ອງບອງເພິ່ນບໍ່ມີເງິນບໍ່ ແນວນັ້ນແນວນີ້. ໄປໄດ້ໂທກັບ ເພິ່ນບໍ່ຮັບສາຍອີກ. ມື້ຄືນນີ້ໂທຫານ້ອງບັນຊີກໍບໍ່ຮັບສາຍ ກໍເລີຍໄດ້ມາຖາມນີ້ ມື້ນີ້. ທີ່ແທ້ນ້ອງເພິ່ນກໍບໍ່ມີເງິນຊິຊື້ເຂົ້າ ແລ້ວກໍຢາກຖາມວ່າເງິນທີ່ຜູ້ໃຫຍ່ໃຫ້ຊິຂຶ້ນເຮືອນຫັ້ນ ຢາກຖາມບ່າວຕູນວ່າຊິເອົາເງິນຈຳນວນນັ້ນໄປຊື້ເຂົ້າກ່ອນໄດ້ບໍ່ ເພາະວ່ານ້ອງເພິ່ນບໍ່ມີ. ກໍມັນຈຳເປັນພີ່ນ້ອງເນາະ ກໍບ່າວຕູນກໍໃຫ້ນ້ອງເພິ່ນຊື້ເລີຍ. ກໍຈຳເປັນບໍ່ມີເງິນຊິຊື້ເດ້ເນາະ. ໂອເຄ ສຳລັບຄລິບນີ້ບ່າວຕູນກໍຊິຂໍຈົບຄລິບພຽງເທົ່ານີ້ ແຕ່ວ່າເຈີກັນໃນຄລິບຕໍ່ໄປພີ່ນ້ອງເນາະ. ສຳລັບຄລິບນີ້ບ່າວຕູນຂໍກ່າວຄຳວ່າ ສະບາຍດີເດີເນາະ.